ດ່ວນ! ຮື້ຖອນສະຖານີ BRT ເຂດວັດອົງຕື້ຫາຫໍຄຳ ແລະ ມ້າງຂອບທາງແບ່ງເລນຕາມຫາງສຽງສັງຄົມ. ວັນທີ 26 ກັນຍາ 2025 ກະຊວງໂຍທາທິການ ແລະ ຂົນສົ່ງອອກແຈ້ງການສະບັບເລກທີ 23268/ຍທຂ ເລື່ອງທິດຊີ້ນຳກ່ຽວກັບການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງແຈ້ງມາຍັງທ່ານຊາບວ່າ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ໂຄງການກໍ່ສ້າງທາງລົດເມດ່ວນ BRT ເປັນໂຄງການບຸລິມະສິດຂອງລັດຖະບານ ກໍຄືຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ອົງການປົກຄອງນະຄອນຫຼວງວຽງຈັນ. ສະນັ້ນ, ບັນດາຂະແໜງການທີ່ກ່ຽວຂ້ອງຕ້ອງເພີ່ມທະວີຄຸ້ມຄອງຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດໂດຍໄວ. ແຕ່ເຫັນວ່າມາຮອດປັດຈຸບັນ, ການກໍ່ສ້າງເຮັດໃຫ້ການຈະລາຈອນໃນຕົວເມືອງມີຄວາມຕິດຂັດເພີ່ມຂຶ້ນ, ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼວງຫຼາຍ. ເພື່ອແກ້ໄຂບັນຫາສະເພາະໜ້າ ກໍຄືແກ້ໄຂຫາງສຽງຈົ່ມວ່າຈາກສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄວາມເປັນເອກະພາບສູງກັບນະຄອນຫຼວງວຽງຈັນ ໃຫ້ໂຄງການດັດປັບແບບກໍ່ສ້າງບາງຈຸດບາງບ່ອນຄື ໜຶ່ງ ໃຫ້ຮີບຮ້ອນຮື້ຖອນສະຖານີທີ່ຕັ້ງຢູ່ກາງທາງສອງສະຖານີ ຕາມຖະໜົນເສດຖາທິລາດ ແຕ່ເຂດວັດອົງຕື້ລົງມາຫາຫໍຄຳ ຈົນຮອດແລວເສັ້ນທາງໜ້າສະຖານທູດຝຣັ່ງ ແລະ ໃຫ້ຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມ. ສອງ ໃຫ້ຮີບຮ້ອນຮື້ຖອນຄູກັນຂອບທາງລົດເມ ຫຼື ເຄີບແບ່ງເລນສະເພາະ BRT ທີ່ກໍ່ສ້າງແລ້ວ ຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ເຂົ້າຫາມະຫາວິທະຍາໄລແຫ່ງຊາດ ແລະ ຫັນມາເປັນການແຕ້ມເສັ້ນທາງຈະລາຈອນປ່ຽນແທນ ລວມທັງບັນດາເສັ້ນທາງທີ່ກຳລັງຈະກໍ່ສ້າງຕື່ມ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນທີ່ໄດ້ລະບຸໄວ້ໃນແຈ້ງການສະບັບນີ້ດ້ວຍ.